ລັງຢູ່ວັດພະໂອ ເຮົາເລີກໂຮງຮຽນ ເຮົາຊິກັບວັດ. ຕອນນີ້ເຮົາກຳລັງຊິກັບວັດ. ທຸກຄົນໜ້າຈະຮູ້ຈັກວັດພະໂອ. ດຽວນີ້ເຮົາຈະພາໄປເບິ່ງວັດເຮົາ. ຕອນນີ້ລົດກຳລັງຈະອອກແລ້ວ ໄປກັນເລີຍ. ຕອນນີ້ກຳລັງອອກຈາກວັດພະໂອ. ຫຼັງຈາກທີ່ເລີກໂຮງຮຽນແລ້ວກໍມີລົດມາຮັບ ແລ້ວກໍຊິໄດ້ກັບວັດ. ໜ້າຈະມີຫຼາຍໆຄົນທີ່ຮູ້ຈັກວັດພະໂອເປັນຢ່າງດີ, ແຕ່ມື້ນີ້ຂ້າພະເຈົ້າຊິພາໄປເບິ່ງວັດທີ່ຂ້າພະເຈົ້າຢູ່ເອງ ຄືວັດບ້ານແສນສຸກ ຊຶ່ງຢູ່ຕິດກັບເສັ້ນທາງ 13 ເໜືອ. ດັ່ງນັ້ນຕິດຕາມກັນໄປໄດ້ເລີຍ. ຄັນຕອນຮຽນນີ້ຕິໄດ້ຍິນສຽງແຕ່ງຢາກອອກແລ້ວ, ຕອນກວດການີ້ສຽງແຕ່ງຍັງບໍ່ໄດ້ຍິນ. ຕອນນີ້ກໍອອກຈາກວັດພະໂອມາຮອດເສັ້ນທາງໃຫຍ່ ເປັນເສັ້ນທາງເລກທີ 13 ເໜືອ ແລ້ວກໍລ້ຽວຊ້າຍ. ຊິໄດ້ເດ້ ມັນກໍໝ່ຳຈັກຢ່າງເດ້. ແມ່ນ ແຕ່ວ່າທາງຊ່ວຍເຮົາສົ່ງຕອນທາງຊີວິດ ຖ້າໄດ້ ຖ້າໄດ້ ໄດ້ ໄດ້ທຸກຄົນ ມັນນີ້ເນາະ ຄືວ່າມັນຍາກ. ເຮັດແປງ ເຮັດຄ້າຍເປັນດາວເນາະ. ຕອນນີ້ກໍມາຮອດວັດບ້ານແສນສຸກແລ້ວ ກຳລັງຂຶ້ນບັນໄດ ຖິງວັດແລ້ວນີ້. ທີ່ນີ້ມາໂຮງຮຽນ ມາຈາກໂຮງຮຽນມາຂີ່ລົດ.